ຄານ ແມ່ ພີ່ນ້ອງ ຄ່ອຍໆລະ ຕົກໄດ້ຫຳເອີຍ. ຄືວ່າເຈັບມືຫວ່າງອັນນີ້ນີ້ບໍ່ ຫວ່າງເຊົ້ານີ້ບໍ່? ເຮັດຫຍັງຖືກ ຄືວ່າເລືອດຖືກມື? ລາວເທແຄ່ສອງຂ້າງ ໂຕນີ້ຊິໄດ້ເທບໍ່? ຄືວ່າເວົ້າກັບພໍ່ລາວຢູ່ວານນີ້ ຂ້າງນີ້ບໍ່ໄດ້ເທຕິບໍ່? ເທແຕ່ທາງໜ້າກັບທາງຫຼັງນີ້ຊື່ບໍ່? ພໍດີບໍ່? ກວ້າງບໍ່ ຫຼືແຄບ ຫຼືຫ້ອມ? ກວ້າງ ກວ້າງເນາະ ພໍດີເນາະ. ນີ້ເດ້ພີ່ນ້ອງ ອັນນີ້ຄືຫ້ອງນ້ຳຂອງບັກຫຳເພິ່ນເນາະ. ເພື່ອມີຖັງນ້ຳຢູ່ນີ້ນຳ ຖັງນ້ຳຢູ່ນີ້ ແລ້ວກໍ ມີຕູດກັບບໍ່ປ້າ. ເຂົ້າໄປເບິ່ງ ໂອເຄ ເຂົ້າໄປ. ແປ້ງ ປັ້ນກໍປະຕູພຸ້ນລະ. ອ່ະ ນັ່ງລົງ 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 ນັ່ງລົງ. ປະຕູເຮົານີ້ ແບ່ງກັນ. ຢືນເບິ່ງດູ ຢືນເບິ່ງດູ. ໂຕນີ້ຫ້ອງອາບ ໂຕນີ້ ເຮົາອັນນີ້ນະ. ໂອ້ ຫ້ອງໃຫຍ່ກວ່າ. ອ້າຍຖາມແດ່ ໃຜອັນຮັບເຈົ້າຂຶ້ນໄປມື້ວານນີ້ ເພິ່ນພາໄປຫຍັງ? ເວົ້າໃຫ້ຟັງ. ເຂົາພາໄປຊື້ເຄື່ອງ. ເອົ້າ ເຮັດຫຍັງ ເຮັດຫຍັງ? ໂອ້ ໃຫ້ບອກ ເອົາ ສະບາຍດີເດີ ໄວ້ໃຫ້ເຈົ້າໂທ. ເອົ້າ ມີຕັດມາບັດວ່າຂຶ້ນມາແລ້ວວ່າ. ຕັດສັງກະສີເດ້. ໂດຍ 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 ໂດຍ. ເອົ້າ ຄືວ່າແລ້ວ ຕອນນັ້ນພໍ່ລາວບໍ່ທັນຕັດເນາະ. ຕັດໄປສອງເທື່ອສາມເທື່ອແລ້ວບໍ່ໄດ້. ໂອ້ ແລ້ວໄດ້ຫຼາຍ ໂທລະສັບ ໂອ້ຍ ພໍ ໄດ້ຫຼາຍຊ່າງອີ່ຫຼີອັນນີ້. ໜັກກໍຄື ນີ້ມີຕັດກັນເນາະເຂົາ. ໂອ້ຍ ເບິ່ງດູ ເບິ່ງຕັດເບິ່ງດູ. ໂອ້ຍ ໂກນເອົາຊະໂວ້ຍ ໂກນເອົາຊະ. ວ້າຍ ໂກນມັນມີ ແລ້ວເຮືອນບຸນທະວີກ່ອນ. ໂພດໂພ ຕະກີ້ບຸນທະວີຕັດຕະກີ້ບໍ່? ກູນະຊິບວດເລີຍບໍ່ເຮີ້ຍ? ວ່າດອກ ໃຜວ່າ ຍັງມີລູກເມຍທີ່ຕ້ອງດູແລໄດ໋. ເມື່ອຍບວດໄປ ບາບເປັນກຳອີກ. ໂອ້ຍ ບໍ່ເຮັດແລ້ວ. ຈົບບໍ່ປ່ອຍ ນັ້ນກໍເຫັນບໍ່ ພື້ນເພິ່ນເວົ້າເດ້. ໂຕປົບໄປໃນນີ້ໄປບວດຫັ້ນເດ້ ເກົາຫຼີ. ໂຕໃດເດ້ບາດນີ້? ປົບໄປໃນນີ້ ມັນຍັງ ມັນມີຄະດີຫັ້ນນະ ປົບນີ້ໄປບວດຫັ້ນເດ້ ເລີ່ມຕົ້ນທຳອິດຫັ້ນ. ມັນມີດອກຄຳເພິ່ນເວົ້າ ແຕ່ເຮົາບໍ່ຈື່ ບັດສຸດທ້າຍມາເພິ່ນວ່າໜີໄປບວດວ່າ ປົບໂຕນັ້ນແຫຼະ. ມາບວດຄັນຕັ້ງໃຈອີ່ຫຼີກໍໄດ້ຢູ່ເນາະ. ແມ່ນເວົ້າດອກ. ບວດໜີຄະດີຄະດາຊື່ໆ ມັນກໍບໍ່ປານໃດແຫຼະເນາະ. ເມຍບັດຄອງຢູ່ເນາະ. ໂດຍ ເອົາໄປມາແລ້ວບໍ່ໄດ້ເປັນບາບເປັນກຳ. ໂດຍ ໄດ້ ເອົ້າ ບໍ່ທັນໄດ້ຕັດກິເລດຕັນຫາ ມັນເປັນໄປ ພີ່ນ້ອງເອີຍ ທັກທາຍສະບາຍດີກັນຍາມແລງໆເດີພີ່ນ້ອງເດີ. ພໍດີບ່າວລີກະຂຶ້ນມາພີ້ແຫຼະ ເບິ່ງວຽກເບິ່ງງານຢູ່ເຮືອນນ້ອງບຸນທະວີ ນ້ອງສາຍຟ້າເຮົາຄືເກົ່າພີ່ນ້ອງເອີຍ. ມາແລ້ວກະເຫັນນ້ອງຕ້າເພິ່ນໃສ່ກວດ ກວດ ກວດຢູ່. ຈຳຄືໄປຕັດເຂົ້າແລ້ວແຫຼະ ບາດນີ້ວ່າ ມີດຕັດກະໂພດໂພເນາະ. ເບິ່ງກ່ອນເດີ ຄືວ່າໃນລົດກະບໍ່ມີຕິດໄວ້ຊ້ຳ. ນະ ບາງລະ ບາງລະ ໃສ່ບ່ອນໃຫຍ່ກວ່ານີ້. ໂອເຄ ໄປ ສະບາຍດີ ສະບາຍດີຫາມ. ພໍແຮງປະມານຊົ່ວໂມງໜຶ່ງເນາະ ເພື່ອຊິອັນແລ້ວນີ້ກໍໄດ້. ໃສ່ກວດຂວດຢູ່. ເປັນສອງສີແຫຼະພີ່ນ້ອງ ຜົມພໍ່ ສາມສີ ຜົມພໍ່ລາວນີ້ ມີແດງ ມີຂາວ ແມ່ນ ມີແດງ ມີຂາວ ມີດຳ. ຂອງບ່າວລີຫາກໍສອງສີໜຶ່ງ ຂອງບ່າວລີຫາກໍຂາວກັບດຳ. ບໍ່ແລ້ວ ໄອ້ລີຈັກປີ ໃສ່ໄອ້ລີ ກໍຄືຂາວໄວ້ 30 30 ໂອ້ 30 ເຕັມບໍ່? ແມ່ນ ຂາວເລີຍເນາະ ເດືອນ 31 ບໍ່? ບໍ່ ບໍ່ແມ່ນ ແລ້ວປີ 2026 ພຸ້ນແຫຼະ. ບໍ່ ນີ້ມັນຂາວແລ້ວ. ຮະ ງອກໄວນະ ແຕ່ບ່າວຕຽງຍັງບໍ່ໄດ້ງອກນະ ບ່າວລີງອກກ່ອນລະ ຜູ້ເປັນອ້າຍກະ. ເອົ້າ ບໍ່ນີ້ເຮົາຄືລືມໄວ້ ມັນເປັນນຳຮໍ ບໍ່ຕ່າງ ບໍ່ນີ້ ມັນເປັນນຳຮໍໂມນລະຫວາ? ອາຍຸເທົ່າໃດລະຫວາ? ເປັນນຳຮໍໂມນຄົນລະຫວາ? ຍັງບໍ່ຕ່າງອາຍຸລະ. ເອີຍ ຍັງສະບ່າວນິວນີ້ຂາວແລ້ວ. ບ່າວນິວຂາວແລ້ວເດ້ຂ້ອຍ. ເພາະວ່າຕໍ່ແຕ່ນ້ອຍ. ໂອ້ ຕອນເວົ້າເລີຍ. ບໍ່ເວົ້າແລ້ວ ຈັກຕໍ່ຈັກແຕນແລ້ວ ເຮົາແຕ່ຍັງນ້ອຍເນາະ ໄປບຸກຢູ່ທົ່ງນາເນາະ. ເວົ້າຕະກີ້ເນາະ. ຊ່ຳນີ້ໄປຫາຈູດເລີຍບໍ່ລີ? ເລີ່ມຈູດແລ້ວໄດ໋ ຕໍ່ຫັກໄມ້ໄປ ຢູ່ກໍໄຜ່ຕະກີ້ຊິເວົ້າບໍ່ແຕກຄົບ. ທາງ ຕໍ່ໄດ ທາງຍາກເດ້ແມ່ນກໍໄຜ່. ໂອເຄ ເປັນຈັ່ງໃດແລະ ຫ້ອງນ້ຳເຮົາຮອດໃສແລະ? ໂອ້ ຖືວ່າເທຄານແລ້ວ ຍັງແຕ່ຖ້າ ຄານແລ້ວຮຽບຮ້ອຍແລ້ວເນາະ. ແລ້ວແລ້ວ. ໄປເບິ່ງໄປຫາ ໄປເບິ່ງນຳກັນ ໄປສອງຄົນ ໄປເບິ່ງຫ້ອງນ້ຳຫ້ອງໃນເຈົ້າຢູ່. ດຽວພໍ່ຊ່າງລາວຕັດຜົມແລ້ວ ແລ້ວຈັ່ງວ່າກັນ. ໄປ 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 ໄປ. ໃຫ້ລາວຕັດຜົມກ່ອນ ລາວເສີມຫຼໍ່ກ່ອນ. ມາຄ່ຳແດ່ຈັກໜ່ອຍ ບໍ່ລີກໍໄດ້ ຊິມາທາງພີ້ລະ. ຮະ? ໃຜ? ບ່າວໃຜ? ຮະ? ລາວມາຂາຍກະແລັມໃຫ້ເຈົ້າ. ມາຂາຍກະແລັມໃຫ້ອ້າຍ? ໃຜມາຂາຍກະແລັມໃຫ້ອ້າຍ? ບ່າວມືດ. ບ່າວມືດໃຊ່ປະ? ນ້າບ່າວເຮົາບ້ານ. ຄືບໍ່ມາ ເຈົ້າມາຢູ່ໃສ? ອ້າວ ວ່າມື້ເຊົ້ານີ້ ຕາມບໍ່ລີມາແຫຼະ. ມາຂາຍກະແລັມ. ໂດຍ. ຄົນໃດເດບາດ? ຂາຍໃຫ້ຜູ້ອື່ນເປັນຫຍັງ ຄືຖ້າຂາຍໃຫ້ອ້າຍແທ້? ເອົ້າ ມາຖາມຂາຍໃຫ້ເຈົ້າເດ້. ໂອ້ ແລ້ວລະບໍ່ລະ? ໂດຍ. ຂຶ້ນໄປເລີຍ ເຫັນວ່າກໍໄດ້. ຮອດບໍ່ຊ່ອຍໝູ່ອັນນີ້ນະ. ຮະ? ຮອດບໍ່ຊ່ອຍໝູ່ຊ້ຳ. ບໍ່ຊ່ອຍແບບໃດ? ບໍ່ຊ່ອຍນະ. ເອົ້າ ລາວຂະມຸກຂະມຸມຢູ່ວ່າລາວບໍ່ຊ່ອຍ. ບ້າ. ເນາະ. ເພິ່ນໄປນອນຢູ່ພຸ້ນ. ບໍ່ຊ່ອຍອັນຫ້ອງນ້ຳນີ້ບໍ່? ໂດຍ. ອ້າວ ແລ້ວວັນນີ້ບອກນອນພັກຜ່ອນ ແລ້ວວ່າຊິເຮັດ ວັນນີ້ບອກຊິຖ່າຍຄລິບກັບເຮົາ. ເຮົາກໍນອນພັກຜ່ອນ. ເຈົ້າເບິ່ງດູ ຈັບກ້ອງຊຽນເບິ່ງໃຫ້ອ້າຍດູ ເຫັນຢູ່ບໍ່? ເບິ່ງຄັກໆໄດ໋ ເບິ່ງຄັກໆ ຊຽນໄປພຸ້ນ. ໂອ້ ຄານນ້ອງເພິ່ນພີ່ນ້ອງ ຈັບເບິ່ງຈັບດີແຫຼະຜູ້ ໄປຟັງຜູ້ ເບິ່ງຄັກດູ. ຂ້ອຍຢ້ານຕົກ. ໂອ້ຍ ບັດໃຫ້ຈັບແລ້ວພະຍາດຕົກເລີຍ. ໃຫ້ອ້າຍຈັບເບິ່ງດູ ອ້າຍບໍ່ກ້າຂຶ້ນ ອ້າຍຢ້ານມັນຫັກ. ເອົາ ໃຫ້ບຸນທະວີຈັບຊຽນໃຫ້ອ້າຍເບິ່ງດູ ມຸມສູງ. ຈັບຈັບດີເດ້ ພີ່ນ້ອງເພິ່ນລາຍຕາເດ້ ຄ່ອຍໆ ຄ່ອຍຊຽນ. ຄານ ແມ່ ພີ່ນ້ອງ ຄ່ອຍໆລະ ຕົກໄດ້ຫຳເອີຍ. ຄືວ່າເຈັບມືຫວ່າງອັນນີ້ນີ້ບໍ່? ຫວ່າງເຊົ້ານີ້ບໍ່? ເຮັດຫຍັງຈັ່ງຊີ້ ຄືວ່າເລືອດຖືກມື? ເລືອດຖືກມືຫວາ? ເລືອດອອກຈາກມືຫັ້ນນະ. ເທແລ້ວແຕ່ເຫິງແລ້ວບໍ່ນີ້ຫຳ? ຫາກະແລ້ວນີ້. ຫາກະແລ້ວຫວ່າງໜຶ່ງນີ້. ໂດຍ. ນີ້ ຕາມມາ. ໂອເຄ ໂອເຄ ພີ່ນ້ອງເອີຍ. ຕາມມາ. ບັນຍາກາດເນາະ ອັນລາວເທແຄ່ສອງຂ້າງ ໂຕນີ້ຊິໄດ້ເທບໍ່? ຄືວ່າເວົ້າກັບພໍ່ລາວຢູ່ວານນີ້ ຂ້າງນີ້ບໍ່ໄດ້ເທຕິບໍ່? ເທແຕ່ທາງໜ້າກັບທາງຫຼັງນີ້ຊື່ບໍ່? ຕາມທີ່ໄດ້ຄຸຍກັນ. ສູງເນາະຫຳເນາະ. ເບິ່ງຫາ ເບິ່ງຫາ. ເຫັນ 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 ເຫັນ. ມັນຢູ່ສອງອັນ. ລົງມາດູຫຳ ລົງມາດູ ລົງມາເບິ່ງດູ ຄ່ອຍໆເດີ. ຮຶບ ໂອເຄ ຄົນລະ ກັບພື້ນເນາະ ຍັງບໍ່ທັນເທເນາະ. ໂດຍ. ຕອນນັ້ນກໍກໍ່ຂຶ້ນແລ້ວໂຕກາງ. ໂດຍ. ລົງມາຫຳ ລົງມາ ເຈັບອີກນະ. ໂອ້ຍ ໝໍນ້ອຍໆອັນນີ້ ລົງມາເລັວ. ໝູກະທະ. ອໍ ຮະ? ກິນໝູກະທະໄດ້ຈຸ່ມ. ກິນໝູກະທະແລ້ວ ອ້າຍນີ້ແຫຼະ ໃຫ້ຝາກບ່າວນິວຊື້. ມາພີ້ກ່ອນ ມາພີ້ກ່ອນ ບໍ່ພາໄປ. ຝາກບ່າວນິວຊື້ໝູກະທະ. ເອົາ ເຈົ້າເຂົ້າໄປເບິ່ງດູ ເຂົ້າໄປເບິ່ງໃນເບິ່ງດູ. ໂອເຄ ລອງຫັນໜ້າມາ ລອງນັ່ງຍໍ່ໆເບິ່ງດູ. ພໍດີ ພໍດີບໍ່? ກວ້າງບໍ່ ຫຼືແຄບ ຫຼືຫ້ອມ? ກວ້າງ. ກວ້າງເນາະ ພໍດີເນາະ. ນີ້ເດ້ພີ່ນ້ອງ ອັນນີ້ຄືຫ້ອງນ້ຳຂອງບັກຫຳເພິ່ນເນາະ. ເພື່ອມີຖັງນ້ຳຢູ່ນີ້ນຳ ຖັງນ້ຳຢູ່ນີ້ ແລ້ວກໍໂຖຊັກໂຄກມັນຕ້ອງຢູ່ໃນລະຫວ່າງ ນີ້ ແຖວໆນີ້ ແລ້ວກໍມີຖັງນ້ຳທາງຂ້າງນຳ. ຄັນວ່າເຮັດຫ້ອມກວ່ານີ້ນະ ຖືວ່າບໍ່ຜ່ານແລ້ວຫ້ອງນ້ຳ ຄັນເຮົາເຮັດສອງຫ້ອງ. ແຕ່ນີ້ກໍໂອເຄ ແມັດ 50 ໄດ້ນີ້ພີ່ນ້ອງເອີຍ ແມັດ 50 ເພື່ອບລັອກເພື່ອຫຍັງ ພໍດີເລີຍ ຕົວຫ້ອງນີ້. ເຮົາຄິດວ່າຊິເຮັດຫໍເລື່ອນໃສ່ກັນ. ຈະມານັ່ງນີ້ລູກບັກຫຳ ມາ ຄ່ອຍມາ. ຄິດວ່າຫ້ອງຕົວນີ້ມັນບໍ່ໄດ້ຂາດໄດ້. ຢ່າເຂົ້າໄປ ຫັນໜ້າມາເບິ່ງດູ. ຢູ່ຜູ້ດຽວກະ ໄດ້ ຫັນໜ້າມາເບິ່ງດູ. ຫ້ອງຄົນດຽວນີ້ກໍໄດ້ຢູ່. ຮ້ອນ ອ້າວ ອ້າວ. ແຄບ ແຄບບໍ່? ແມ່ນ. ມີຫ້ອງຕົວນີ້ກໍຊິເຢັນ. ຮະ? ຫ້ອງຕົວນີ້ຊິເຢັນ. ເບິ່ງ ໄປນັ່ງໃກ້ໆອ້າຍ ໄປນັ່ງໃກ້ໆອ້າຍເບິ່ງດູ ນັ່ງໃກ້ໆອ້າຍເບິ່ງດູ ນັ່ງລົງ ນັ່ງລົງ. ພໍດີ ພໍດີ ພໍດີ. ລາວເທ ລາວອັນກັ້ນກາງຮຽບຮ້ອຍແລ້ວ ພີ່ນ້ອງເອີຍ. ແຕ່ຄານນີ້ຄືຊິເທແຕ່ທາງໜ້າກັບຫຼັງຫັ້ນແຫຼະ ດຽວຊິຄຸຍກັບພໍ່ລາວໃໝ່. ບໍ່ຢາກຈື່ແລ້ວ ບໍລີກໍຄຸຍກັບລາວຢູ່ວານນີ້ ເພາະວ່າມັນບໍ່ໄດ້ໃຊ້ງານໜັກອີ່ຫຍັງມາກມາຍແຫຼະ ມີແຕ່ຂັ້ນຕອນຕໍ່ໄປກະລາວຊິເທພື້ນກ່ອນບໍ ຫຼືລາວຊິມຸງຫຼັງຄາກ່ອນ ກໍຈັ່ງວ່າກັນ. ບໍ່ຕາກໍຮ້ອງຖ້າຕູດຈະໄດ້ບໍລີ. ຮະ? ບໍ່ຕາກໍຮ້ອງຖ້າຕູດຈະໄດ້. ຖ້າຕູດໄດ້. ໂດຍ. ຕູດເລື່ອງຫຍັງ? ໝູ. ຕູດໝູກະທະນີ້. ໂດຍ. ເອີຍ ບໍ່ຍາກ ລາວມາເບິ່ງຫ້ອງນີ້ດູ. ຕູດ ເຂົ້າໄປສອງຄົນ ເຂົ້າໄປເບິ່ງດູ. ໃຫ້ຕູດກັບບໍ່ຕາ. ເຂົ້າໄປເບິ່ງ ໂອເຄ ເຂົ້າໄປ. ແປ້ງ ປັ້ນກໍລະປະຕູພຸ້ນລະ. ນັ່ງລົງ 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 ນັ່ງລົງ. ສູ້ບໍ່ທະວີປະຕູເຮົານີ້ ແບ່ງກັນ. ຢືນເບິ່ງດູ ຢືນເບິ່ງດູ. ຕົວນີ້ຫ້ອງອາບ ຕົວນີ້ ເຮົາອັນນີ້. ໂອ້ ຫ້ອງໃຫຍ່ກວ່າ. ໃຫຍ່ ໃຫຍ່ບໍ່ຕົວນີ້? ໃຫຍ່ຊະບໍ່? ໃຫຍ່ກວ່າໄດ໋ຫຳເອີຍ ແມັດ 90 ພຸ້ນໄດ໋ ເກືອບ 2 ແມັດພຸ້ນໄດ໋. ທັງໃສ່ ໃສ່ ແມັດປາຍພຸ້ນ. ໃສ່ຖັງນ້ຳອັນນີ້ ເກືອບ 2 ແມັດ. ຮະ? ຖັງນ້ຳເດີ ໃສ່. ຖັງນ້ຳມັນໄດ໋ ກໍ່ອີກບໍ່ຈັກ ອັນນີ້ກໍ່ເອົາມັນນີ້. ບໍ່ກໍ່ແລ້ວ ເອົາຖັງໄປໃຊ້ເອົາ. ເຈົ້າຢາກໄດ້ເປັນຖັງກໍ່ໂອ່ງເລີຍບໍ່? ກໍ່ຕິດເລີຍຊິບໍ່? ມັນອະນາໄມຍາກໄດ໋ແບບນັ້ນນະ. ເຈົ້າຊິດຸແປງບໍ່? ເອົາ ຈັ່ງອ້າຍວ່າເອົາຖັງໃຫຍ່ໆແບບນີ້ເຂົ້າໄປຕັ້ງໂລດ. ໂດຍ. ເຈົ້າຢາກໄດ້ກໍ່ເປັນເອວເລີຍບໍ່? ກໍ່ເປັນນີ້ຂຶ້ນເລີຍບໍ່? ໄດ້ກໍໄດ້. ກໍຄັກຢູ່ແບບນັ້ນກະ ເຮືອນອ້າຍກໍແນວນັ້ນ ແຕ່ວ່າເຮົາຕ້ອງອະນາໄມເດ້ ຕ້ອງອະນາໄມເລື້ອຍແບບຊັ້ນ. 5 ບາດ. ອັນນີ້ປ່ຽນແລ້ວບໍ່ ຖັງຕົວນີ້ຫາ? ຈະປ່ຽນຊ້ຳ. ແຕກແລ້ວ. ແຕກແລ້ວກໍອ້າຍບອກໃຫ້ໄປປ່ຽນຕິດບໍ່? ຢູ່ສັ່ງຕິດບໍ່ຢູ່. ນ້ຳມັນນະ ຍັງເອົາມາໃສ່ບໍ່? ນ້ຳຈົນເຕັມມື້ເຊົ້ານີ້. ບໍ່ໄດ້ເຕັມນະ. ເຕັມ. ບໍ່ ໃສ່ ບໍ່ໄດ້ເຕັມ ຕົວະບໍ່ດີເອີຍ ບໍ່ໄດ້ເຕັມຊ້ຳ. ແລ້ວໄປແລ້ວພາກັນມາໂຍມໃສ່ບັດວ່າງນີ້. ພີ່ມານັ່ງ ພີ່ມາ ມານັ່ງທົ່ງນາ ອ້າຍຄຸຍນຳໜ້ອຍໜຶ່ງ ຈັກໜ້ອຍຈັ່ງຊິໄປຕຽມກິນໝູກະທະນຳກັນ. ບັນຍາກາດຢູ່ທົ່ງນານ້ອງໆເພິ່ນ ພໍ່ຊ່າງກໍພັກຕັດຜົມກ່ອນວ່າຊັ້ນດອກ. ເອີຍ ພີ່ນ້ອງເອີຍ ບໍ່ມີງູຕິເຮີ້ຍ? ໂອ້ຍ ຕົກໃຈແລ້ວມານີ້ແຫຼະ. ບໍ່ ຂາກ້ອງພະວານ ຂອງດຽວ ຂອງບັດນີ້. ຫາມອັນນີ້ໄປພີ້ດູ ຫາມອັນນີ້ໄປພີ້ ຫາມໄປ. ອ້າຍຊິຕັ້ງກ້ອງຢູ່ນີ້ແຫຼະ ມຸມມັນຊິໄດ້ຢູ່ດອກ. ຮະ ເອີຍ ຂອງໄອ້ນິວເດ້ຫະ ອັນໝຸນໆໆມາ ຈຽນໄປ ເວີຍ. ບໍ່ເກັບໃຫ້ກັນອີກອັນນີ້ ເຮັດເຫຍກໍໄດ້. ອັນໝຸນມາຊິຫາ ໝຸນໃໝ່ ໝຸນໃໝ່ ໝຸນມາທາງກວ້າງພີ້. ໂອ້ຍ ໂອເຄ ໝຸນມາ ຫຍັບໄປ ໝຸນແລ້ວຫຍັບໄປ ໝຸນແລ້ວຫຍັບໄປພຸ້ນ. ຫຍັບໄປ ຫຍັບໄປ ຫຍັບພີ້ ພີ້. ໂອເຄ ໂອເຄ. ຊິເວົ້າເລື່ອງຫຍັງນີ້? ນັ່ງຄຸຍກັບນ້ອງເພິ່ນຈັກໜ້ອຍກ່ອນ. ຍັງບໍ່ເປັນແມ່ນບໍ່ນີ້? ເຈົ້າໄປຖ້າກໍໄດ້ ກັບສາຍຟ້າກໍໄດ້ ໃຫ້ຄຸຍກັບບຸນທະວີສອງຄົນ ຊິຕັ້ງໄວ້ນີ້ນະ. ເຮົາຊິໄປໃສຖ້າ? ເອົ້າ ເຮັດວ່າໄປຕຽມເຄື່ອງຖ້າ. ເບິດເທົ່າໃດອັນນັ້ນຫະ? ເບິດເທົ່າໃດ? ແລງພຸ້ນແຫຼະວ່າຈັ່ງກິນ. ເບິດເທົ່າໃດອັນຊື້ໝູກະທະ? ເບິດ 5 ແສນ. ໃຊ້ຍັງເປີດກໍນັ້ນຢູ່ໃດ໋. ເອົ້າ ຈາກນຳ ເບິດ 5 ແສນກວ່າ. ອັນຊື້ໝູກະທະອັນບໍ່? ແມ່ນ ຈັກມີ 5 ແສນເທົ່າໃດ. ອອກມາຈາກເກີບນະ ໂອ້ຍ. ໂອເຄ ໂອເຄ ບໍ່ເປັນຫຍັງ. ໂອເຄ ໂອເຄ ຫຍັບມາ ນີ້. ດຽວຊິເອົາເງິນໃຫ້ ກິນໝູກະທະເນາະ ມື້ແລງເນາະ. ຫູເປັນຫຍັງນີ້ ຫູນີ້? ຫາ ໃຜປາດຫູເຈົ້າ? ຕົກຫົວຄັນໄດ. ຕົກຫົວຄັນໄດ? ບໍ່ແມ່ນ ມັນດື້ໂພດ ມັນກໍເລີຍເປັນອັນນີ້. ຢູ່ ບໍ່ຢູ່ຊື່ໆຕິ? ໂດຍ. ກິນຈັກເທື່ອລະໝູກະທະ ຢູ່ນາເຈົ້າ? ບໍ່. ຊິເປັນຄັ້ງແລກແລ້ວຊິເນາະ ຊິອ້າຍຊິພາກິນນີ້ເນາະ. ເອົາ ເຄີຍກິນວ່າຊັ້ນ. ໂດຍ ດຽວຊິພານ້ອງໆເພິ່ນກິນບຸບເຟມື້ແລງ ກໍບໍ່ໄດ້ຊື້ມາຫຼາຍດອກພີ່ນ້ອງ ພໍໄດ້ໃຫ້ເພິ່ນກິນກ່ອນ ເພາະວ່າກໍ ຫຼາຍຢູ່ເດ້ ສີ່ແພັກ. ຫຼາຍເຕີບບໍ່? ໂອ້ 2 ໂລ. ຈັ່ງໃດຊະ ມີໃຜຊິຢູ່ນຳມື້ນີ້? ບ່າວຕ້າ ມີນ້ອງຕ້າ ນ້ອງບ່າວຕ້າ ແລ້ວກະທັງບ່າວນີ້ ເພິ່ນຊິອອກເມືອຈັກໜ້ອຍ. ຫາດ ບໍ່ໄດ້ກິນຊ້ຳ ກໍຊິສີ່ຫ້າຄົນເຮົານີ້ແຫຼະຊັ້ນນະ. ພໍດີຢູ່. ຫ້າຄົນ ບາ ບໍ່ດີກິນຫຼາຍ ນະ ມາອີກແລ້ວ. ໃຊ່ປະ? ກິນຫຼາຍເນາະ. ນ້ຳມັນຊ້ຳ ເພິ່ນຍັງມັກຊ້ຳ ພີ່ນ້ອງເອີຍ. ອັນນ່າ ເອົາໝອນອອກກ່ອນຄັບ ເອົາໝອນມາພີ້ ໝອນມາພີ້ ເອົາໄວ້ ມາແຕ່ໃສໝອນ ອັນນີ້ໝອນອ້າຍຊື້ໃຫ້ນະບໍ່ອັນນີ້? ແມ່ນ. ຄືອັນນີ້ເບິດແທ້ອັນນີ້ ຂຽວ. ໝອນນຸ້ມເດ້. ທີ່ເອົາມາ. ເຮົາມານອນ ຈະບໍ່ໜຽວ. ໂອເຄ ເອົາ ພີ່ນ້ອງ ມີພີ່ນ້ອງ ມື້ວານນີ້ກໍຖາມກັນເຂົ້າມາຫຼາຍ ລະເບີດລະບຶບເນາະ ເລື່ອງນ້ອງບຸນທະວີ ເພິ່ນ ບ່າວລີກໍຍັງບໍ່ໄດ້ເວົ້າໃຫ້ຟັງແບບຄັກໆນະ ເລື່ອງນ້ອງເພິ່ນໄປກັບຍາເອື້ອຍເພິ່ນມື້ວານນີ້ເນາະ ຫຼາຍຄົນກໍບໍ່ເຂົ້າໃຈຫັ້ນນະ ວ່ານ້ອງໄປແບບໃດຈັ່ງໃດ ຄືໄປແບບປຸບໆປັບໆ ບໍ່ເຂົ້າໃຈ ກໍຊິມາຖາມນ້ອງເພິ່ນ ໃຫ້ນ້ອງເພິ່ນເວົ້າໃຫ້ຟັງແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຄືມື້ວານນີ້ກໍນ້ອງເພິ່ນກໍຮ້ອງບອກບ່າວລີຢູ່ເນາະ ຮ້ອງບອກຢູ່ວ່າ ດຽວເຮົາມາເດີ ເພິ່ນຂຶ້ນລົດປຶບໆ ເພາະເອື້ອຍລາວກໍຟ້າວແດ່ຫັ້ນແຫຼະ ລາວບໍ່ຢາກ ລາວຟ້າວເຂົ້າໂຮງງານ ຫຍັງແດ່ບໍ່ ຫຼືວ່າແນວໃດ ກໍຟ້າວປຶບໆ ລາວຟ້າວເຂົ້າໂຮງງານລາວ. ລາວເວົ້າ. ອ້າຍຖາມແດ່ ໃຜອັນຮັບເຈົ້າຂຶ້ນໄປມື້ວານນີ້ ເພິ່ນພາໄປຫຍັງ? ເວົ້າໃຫ້ຟັງ. ລາວພາໄປຊື້ເຄື່ອງ ຕອນທີໜຶ່ງນະ ລາວມາ ລາວເອົາຂະໜົມໄວ້ໃຫ້ແຫຼະ ເພາະວ່າລາວຊິເອົາເຄື່ອງມາໃຫ້ ແຕ່ເຄື່ອງນັ້ນລາວຍັງບໍ່ທັນຊື້. ແຕ່ລາວບໍ່ຮູ້ວ່າເຮົາຊິນຸ່ງເບີຫຍັງເບີຫຍັງ ໃຫ້ລາວໃຫ້ໄປເລືອກເອົາເອງ. ເວົ້າງ່າຍໆ ແມ່ຮັກເພິ່ນວ່າຊັ້ນ. ໂດຍ ລາວບອກໃຫ້ເລືອກເອົາເອງ ລາວວ່າບໍ່ຮູ້ເບີເຮົາໃສ່. ເພິ່ນຄົນຢູ່ໃສເພິ່ນ? ໂຮງງານນ້ຳຕານ. ເພິ່ນເປັນຄົນຢູ່ໃສ? ຄົນໄທ. ເປັນຄົນໄທ. ໂດຍ. ສະແດງເພິ່ນມີຫຸ້ນສ່ວນກັບນີ້ໂຮງງານນີ້ບໍ? ໂດຍ. ອໍ ເພິ່ນມາຫາເຈົ້າເລື້ອຍບໍ? ໂດຍ. ຮູ້ຈັກກັນຢູ່ໃສ? ຢູ່ວັດມະຫາໂຊກ. ແຕ່ຕອນເຈົ້າບວດບໍ? ໂດຍ. ພີ່ນ້ອງເອີຍ ແລະເພິ່ນພາໄປຊື້ຫຍັງແດ່ ໄດ້ຫຍັງແດ່ວານນີ້ຫັ້ນນະ? ສົ້ງສອງໂຕ ເສື້ອໂຕໜຶ່ງ. ອັນສົ້ງໂຕ ອັນນີ້ບໍ? ນີ້ໂຕ ໂດຍ ໂຕໃສ່ນີ້ບໍ? ໂດຍ. ແບບໃດແຮ່ງດີ. ເດ້ໄປຫັ້ນ ເຮົາຍ່າງໄປຫັ້ນ ມັນຖູກັບອັນນັ້ນ. ອໍ ເພິ່ນຊື້ໃຫ້ຈັກໂຕວານ? ສາມ. ສາມໂຕ. ເສື້ອນີ້ກໍແມ່ນ ເສື້ອອ້າຍຊື້ໃຫ້ຕິອັນນີ້? ໂດຍ. ແມ່ນບໍ່ວະ? ແຂນສັ້ນມື້ວານນີ້. ໂອເຄ ໂອເຄ ໂອເຄ. ເປັນເອື້ອຍຮັກ ຫຼືວ່າແມ່ຮັກຊະ ຄົນເຄີຍອຸປະຖຳນ້ອງເພິ່ນ ເພາະວ່າບັກຫຳເພິ່ນນີ້ເພິ່ນເຄີຍບວດ ບັກຫຳເພິ່ນນີ້ເພິ່ນເຄີຍບວດຢູ່ໃນວັດແຫ່ງໜຶ່ງ ພີ່ນ້ອງເອີຍ ຢູ່ວັດມະຫາໂຊກເຮົານີ້ແຫຼະ. ພີ່ນ້ອງກໍພໍຊິຮູ້ຈັກກັນຢູ່ ແລ້ວເອື້ອຍເພິ່ນພາໄປ ພາໄປແລ້ວກໍພາໄປຊື້ເສື້ອຊື້ຜ້າຮອດຕະຫຼາດພຸ້ນແຫຼະ ໃຫ້ໄປເລືອກເອົາເອງວ່າຊັ້ນ ແລ້ວກໍເພິ່ນມາສົ່ງປັບໆໆ ແລ້ວເພິ່ນກໍໄປເນາະ ເພິ່ນເຄີຍອຸປະຖຳນ້ອງເພິ່ນໄດ້ສົ້ງສອງໂຕບໍ? ໂດຍ. ອີກໂຕໜຶ່ງເຫັນໃຫຍ່ກວ່ານີ້ວານນີ້ໄດ໋ ຂາໃຫຍ່. ເຫັນໂຕໜຶ່ງເຫັນໃຫຍ່ກວ່ານີ້ຢູ່ ເຮົານຸ່ງເວັນນີ້ ມັນເປື້ອນ ເຮົາກໍເລີຍຊັກ. ແຕ່ວ່າຜູ້ນີ້ນະເພິ່ນບໍ່ລຶ້ງບໍ? ໂດຍ. ເພາະວ່າຕອນນັ້ນບໍ່ໄດ້ບວດນຳເດ້ເນາະ ບວດແຕ່ຜູ້ດຽວເນາະ. ໂດຍ. ບໍ່ຄຳນີ້ ທາງຄົນຊິຮູ້ຈັກຫຼາຍກວ່ານະ ເອົາຊັ້ນຊະ ຄົນຊິຮູ້ຈັກນ້ອງເພິ່ນນີ້ຫຼາຍກວ່ານ້ອງ ຕອນເຮົາຢູ່ວັດ 5 ເດືອນ ລາວຮູ້ຈັກ. ໂອເຄ ໂອເຄ ໝູ່ບໍ່ມາບໍ່ມື້ນີ້? ຄືເຫັນມື້ວານສອງມື້ບໍ່ ຄືໝູ່ຄືແຊວໆຢູ່ ບໍ່ມາມື້ນີ້ເນາະ. ໂດຍ. ຮະ? ເຮົາບໍ່ເຂົ້າໄປນຳເຂົາ ເຂົາກໍບໍ່ມາ. ເຂົາຢ້ານໃນຫ້ວຍນະ. ເຂົາເຈົ້າຢູ່ນາບໍ່ຫຳ? ບ້ານມັນເປັນຫ້ວຍ ຍ່າງລັດຫ້ວຍເດ້ ທີ່ບ້ານລະຍ່າງລັດຫ້ວຍເຂົ້າບ້ານ. ຍ່າງລັດຫ້ວຍເຂົ້າບ້ານ. ໂດຍ. ແບບໃດວະ? ມັນເປັນ ອີກບ້ານທີ່ຊື່ພີ່ບໍ່? ໂດຍ ມັນເປັນຊື່ຫ້ວຍໃຫຍ່. ຫ້ວຍໝ່ອງຄົວໂຕນັ້ນເດ້ ໂຕຄົວເມືອບ້ານພໍ່ເຖົ້ານະ ມັນເປັນຮ່ອງເລິກລົງເລີຍ. ໂອເຄ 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 ກໍຊິປະມານນີ້ແຫຼະພີ່ນ້ອງ ກໍບໍ່ມີຫຍັງຫຼາຍ ມີແຕ່ນ້ອງເພິ່ນກະ ຮະ? ເອົາເລີຍ ໂທລະສັບບໍ່ນິວ ເວົ້າໄປແລ້ວບັດນີ້ ໂທລະສັບ ຂອງບໍ່ນິວ. ຜູ້ໃຫຍ່ເພິ່ນພາໄປຊື້ເສື້ອ ແຄ່ນັ້ນແຫຼະພີ່ນ້ອງ ງ່າຍໆ ພີ່ນ້ອງບໍ່ເຂົ້າໃຈກໍໄດ້. ມາແລ້ວ ເພິ່ນໄດ້ຊຸດ ໄດ້ສົ່ງ ບໍ່ລີກໍເຫັນຢູ່ມື້ວານນີ້ ຊິເມືອແລ້ວ. ລຸງເຮີມ ຕູນ ລຸງເຮີມ ບໍ່ຕູນ ໂອ້ ຊິງນີ້ເນາະ ນ້ອງໂອກໄປເລີຍ. ເຈົ້າ ອັນນີ້ກໍເຫັນລາວຂີ່ ສັດຕັດໄປ ເຈົ້າ ບໍ່ຕູນລາວຂີ່ຊ້າໆ ມື້ເຊົ້ານີ້. ໂອ້ ໄດ້ໂຄກ ຊິເມືອແລ້ວບໍ່ຕາ? ເອົາ ບໍ່ກິນໝູກະທະນຳກັນກ່ອນບໍ່? ເອົາເນາະ ວ່າພໍໄດ້ດາດຫຼິ້ນນຳກັນວ່າ. ໂອ້ ຄັ້ງແລກໄດ໋ນີ້ໄດ໋. ໂດຍ ຫັ້ນ ກະຟັງເບິ່ງ ຄັນເຮືອນຊານແລ້ວກໍຈັ່ງວ່າກັນອີກ. ຄັນມີໂອກາດກໍຊິເອົາເລື້ອຍໆຢູ່. ວ່າບໍ່ທັນມື້ນີ້ກໍໄດ້ ແຕ່ນ້ອງສາຍຟ້າຈົ່ງໄວ້ໃຫ້ດອກ ຈັກຕອນຈັກໃດ. ຈົ່ງໄວ້ເດີເຮີ້ຍ ນີ້ເປັນຖ້ວຍ ຈົ່ງໄວ້ເດີ. ວ່າເມືອກໍຢ່າບໍ່ຕາ ວ່າເມືອບໍ່ຕາ. ໂອ້ ມັນຄ່ຳແລ້ວນີ້ ແລ້ວ ດຽວເມືອຮອດ ໄກ ວ່າຈະເມືອ ວ່າຈະມາຮອດກໍຄ່ຳຄືເກົ່າ. ແຕ່ວ່າເມືອຄ່ຳມັນແຮງເດິກຕິບາດນີ້ ເດິກປານນັ້ນຈະມີລົດໃຫຍ່. ລົດໃຫຍ່ແຕ່ຂັບບໍ່ຈັກໄດ໋. ໄກເຕີບຢູ່ ເພື່ອຊິຮອດກໍໄດ້ ປະມານຊົ່ວໂມງ ຊົ່ວໂມງປາຍພຸ້ນແຫຼະ ບໍ່ລີແລ່ນລົດຕາມເພງ ແຕ່ວ່າແລ່ນອີ່ຫຼີ ສະຕາດອີ່ຫຼີກໍໄວເຕີບຢູ່. ຕຳຫຼວດໄດ້ບັດນີ້ ມາດ່ານ. ບໍ່ມີດອກ ຄ່ຳຊິຕຳຫຼວດບໍ່ຄ່ອຍ ເພິ່ນບໍ່ຄ່ອຍຕັ້ງດ່ານດອກ. ຄັນວ່າຍາມມື້ເວັນຍາມຫຍັງລະມີຢູ່ ເປັນບາງມື້ ມື້ນີ້ກໍບໍ່ໄດ້ຕັ້ງ ຕັ້ງຈັບຄວາມເລັວບໍ່ ອີ່ຫຍັງຕ່າງໆ ຕວດເອກະສານ. ແມວຂຶ້ນກົງໄມ້ບາດນີ້. ແມວເຈົ້າໂຕໜຶ່ງໄປໃສ? ບໍ່ເຫັນ. ເອົາ ຄືວ່າເອົາມາລ້ຽງ ເວົ້າຈົບດີ ຢູ່ໃສອີກໂຕໜຶ່ງ? ບໍ່ເຫັນມັນເລີຍ. ອ້າວ ເຫ່ຍອີກແຫຼະ. ໂອ້ ຂຶ້ນງ່າຍໆຊັ້ນເລີຍບໍ່ນະ? ນ້ອງໂອກໄປ. ແລ້ວເອົາມາ ມັນ ລຸງສອນເອົາມາ ມັນໃຫຍ່ແຫຼະ. ມັນກໍໄປ ມັນໃຫຍ່. ຄັນມັນຍັງນ້ອຍ ມັນບໍ່ໄປດອກ. ໄປ ພີ່ນ້ອງ ມີແຕ່ປະມານນີ້ແຫຼະ. ເຈົ້າວ່າອ້າຍຕັດຜົມໃຊ່ບໍ່ກີ້ນີ້? ອ້າຍໂກນແຕ່ໜວດຊື່ໆ ບໍ່ລີຕັດຜົມເພິ່ນ. ມີແຕ່ປະມານນີ້ແຫຼະ ມາຄຸຍກັບນ້ອງໆເພິ່ນ ບັນຍາກາດຊ່ວງແລງໆເນາະ. ດຽວເຮົາຊິຕຽມກິນໝູກະທະກັນມື້ນີ້ກໍໄດ້ ເພາະວ່າເຫັນນ້ອງເພິ່ນວ່າຢາກຫຼາຍມື້ແລ້ວ ຢາກກິນໝູກະທະ ຢາກກິນໝູກະທະ ກໍເລີຍ ບໍ່ລີກໍເລີຍຝາກໃຫ້ທາງນ້ອງນິວເພິ່ນຊື້ມາ ເພາະວ່າເພິ່ນມາກ່ອນ ກໍເພິ່ນຕື່ນແຕ່ເຊົ້າແດ່ຫັ້ນແຫຼະ ເພາະບໍ່ລີເພິ່ນຊິໄປຫາຊື້ມັນບໍ່ທັນ. ອ້າວ ບໍ່ລີ ເນາະ ເຈົ້ານອນຕື່ນສວຍຊະບໍ່? ຕື່ນສວຍແລ້ວ ຊິບ່າຍໂມງບໍ່ໃຫ້ຕື່ນ. ປາດ ເອົາ ໃຫ້ນອນເດິກ ຈັກໂມງ? ນອນກໍຊິແຈ້ງແຫຼະ. ຈະນອນຈັກໂມງ? 4 ໂມງ 3 ໂມງ 4 ໂມງເຊົ້າແຫຼະນອນກະ ເພື່ອຊິນອນ. ຄົນເຄີຍນອນເດິກແລ້ວເຮັດໄດ້ຊະ? ມັນນອນບໍ່ຫຼັບບໍ່? ນອນບໍ່ຫຼັບ ນອນເວັນກໍນອນບໍ່ຫຼັບ ນອກຈາກເມື່ອຍອີ່ຫຼີຈັ່ງຊິນອນຫຼັບ. ພີ່ນ້ອງເອີຍ ໄປ ຢູ່ດີມີແຮງພີ່ນ້ອງ ດຽວເຈີກັນບັນຍາກາດຊ່ວງແລງ ກິນໝູກະທະນຳກັນເດີພີ່ນ້ອງເດີ. ຈັກຊິຫາສະຖານທີ່ໝ່ອງໃດນີ້? ທ່ຽງນີ້ບໍ່? ຄັນໃຫ້ຄັກນີ້ ບໍ່ລີວ່ານັ່ງຢູ່ພື້ນເລີຍ ປູສາດແລ້ວໃສ່ຢູ່ລຸ່ມເລີຍ. ແຕກໂຄບໆ ຖ່ານແທ່ນເຮົາຍັງມີຢູ່ບໍ່? ໂດຍ. ໄປແລ້ວຈັ່ງວ່າກັນ ສະບາຍດີ ສະບາຍດີ ຢູ່ ດີມີແຮງເດີພີ່ນ້ອງເດີ. ເຈົ້າ ເຈົ້າ ແລ້ວຈັ່ງວ່າກັນ ຍາມແລງໆເນາະ. ທີ່ເຕີ.